ສະບາຍດີ ສະບາຍດີ. ຕອນນີ້ຮອດກາສີ ອີກບໍ່ດົນກໍຮອດວັງວຽງແລ້ວ ອີກປະມານ 50-60 ຫຼັກ ຮອດວັງວຽງ. ພາກັນມາແຕ່ຫຼວງພະບາງ ອອກສວຍນິດໜຶ່ງ ກໍເລີຍມາຮອດເກືອບແລງແລ້ວນີ້ 4 ໂມງລະ 4 ໂມງຮອດກາສີ ປະມານ 6 ໂມງ 6 ໂມງປາຍນີ້ໜ້າຈະຮອດວັງວຽງ. ຕອນນີ້ຢູ່ປ້ຳ ປຕທ ກາສີ. ອາຄານ ໄປເອົາຊາຂຽວໄໝ? ຈັກຈອກກໍ ສາມບະ? ຊາຂຽວມັນສາມບະ? ເອີ ໄປລ້າງຊະ. ຈ່າຍເງິນຮຽບຮ້ອຍ ຮຽບຮ້ອຍແລ້ວ ໄປເອົາ. ປ່ຽນກ້ອງບໍ່ໄດ້ ປິດກ້ອງບໍ່ໄດ້. ດຽວເຂົາເບິ່ງຊາຂຽວບໍ່ໄດ້ຫຼືຫຍັງ. ແຂກຍີ່ປຸ່ນຫຼາຍໆ. ໂອ້ ວ່າຍີ່ປຸ່ນຫຼືເກົາຫຼີ? ມີແຕ່ແຂກເກົາຫຼີ. ຍີ່ປຸ່ນ ຍີ່ປຸ່ນ ບໍ່ແມ່ນເກົາຫຼີ. ເຫັນແຕ່ໜ້າຂ້ອຍເນາະ ກ້ອງໜ້າເດ້. ແຂກຍີ່ປຸ່ນສົງໄສມາແຕ່ຫຼວງພະບາງ ເພາະວ່າເບິ່ງແນວທາງລົດມາທາງດຽວກັນ ຄືຊິມາ ຄືຊິແວ່ວັງວຽງຕາມທີ່ເບິ່ງ. ໃສ່ຖົງໝົດສາມຈອກເດ້. ກໍຄືຊິແມ່ນພະນັກງານບຳນານມາທ່ຽວລາວ ເພາະວ່າຕາມທີ່ເຫັນຢູ່ຫຼວງພະບາງກະ ສ່ວນຫຼາຍແມ່ນພະນັກງານບຳນານ ກຽມບຳນານວຽກມາທ່ຽວ. ຜູ້ສາວກາສີ. ໄປໆ ກຽມເດີນທາງຕໍ່. ມີຄົນໄຂຕູ້ໃຫ້ ເຫັນບໍ່? ມີຄົນປິດຕູ້ໃຫ້ເດ້ນີ້. ນັ້ນ ແນ່ນອນໂລດ. ໄດ້ເລີຍເດີ. ລົດທົວເດ້. ອັນນີ້ຝຣັ່ງ ສົງໄສກຳລັງຊິໄປຫຼວງພະບາງ ເພາະວ່າແນວທາງລົດໄປທາງນັ້ນ. ອ້າວ ໄປໃສລະ?